ເຈົ້າແມ່ນເນັດອາລີເນາະ ຄືວ່າທຸກໆຄົນຄືອາດຈະຮູ້ແລ້ວເນາະ ແລ້ວກະມີຫຼາຍໆເທື່ອທີ່ວ່າໄດ້ມາປະກອບສ່ວນໃນ ທີ່ວ່າມາໃນໂຕໂຣນໂຕນີ້ ແລ້ວກະຂອບໃຈຫຼາຍໆທາງຄະນະສະມາຄົມລາວໂຕໂຣນໂຕ ທີ່ໄດ້ເຊື້ອເຊີນຂ້າພະເຈົ້າເນັດອາລີໄດ້ມາ ແລ້ວກະໄດ້ມາຫຼາຍໆເທື່ອ ແລະ ອີກຢ່າງອີກເທື່ອໜຶ່ງ ແລະ ໃນເດືອນ 3 ນີ້ຂ້ານ້ອຍກະຊິໄດ້ມາປະກອບສ່ວນອີກໃນງານຂອງສະມາຄົມເນາະ ໃນງານວັດລາວໂຕໂຣນໂຕເນາະ ຂອງອ້າຍສາກົງ ໄຊຍະ ແລະ ອີກເທື່ອໜຶ່ງ ແລະ ສຳຄັນທີ່ສຸດ ໃນງານສະຫວັນນະເຂດຣີຢູນຽນເນາະ ຂ້ານ້ອຍກະເນັດອາລີກະຊິໄດ້ມາປະກອບສ່ວນອີກ ພົບກັນອີກເນາະ.